ເອົາ ພີ່ນ້ອງເນາະ ຄືວ່າທາງເອື້ອຍມຸດເພິ່ນໂທມາຂໍເງິນ ພີ່ນ້ອງເອີຍ. ພີ່ນ້ອງສົມຄວນໃຫ້ບໍ່ເນາະ? ສົມຄວນໃຫ້ຫຼືບໍ່ສົມຄວນໃຫ້? ພີ່ນ້ອງຄິດແນວໃດ? ຄິດເຫັນແນວໃດ ພີ່ນ້ອງ FC ເນາະ ພີ່ນ້ອງເນາະ? ເພິ່ນໂທມາຂໍເງິນ ຢາກໄດ້ເງິນອີກລ້ານໜຶ່ງ ພີ່ນ້ອງ ເພື່ອໄປລົງທຶນໃນມື້ນີ້ ເພິ່ນເວົ້ານະ. ຈັກຊິລົງທຶນຫຍັງ? ຊິລົງຂວດ ຫຼື ຊິລົງທຶນ? FC ຄິດວ່າແນວໃດ? ເມັ້ນກັນເຂົ້າມາ ພີ່ນ້ອງ. ເຮົາຕ້ອງເບິ່ງຄັກໆ ບາດນີ້ເນາະ ພີ່ນ້ອງເນາະ. ໂທມາຂໍ ບ່າວວຽງກະຍັງເວົ້າແລ້ວ ລາວກະເອີ່ຍປາກຂໍເລີຍບາດນີ້ ລາວບໍ່ໄດ້ເວົ້າອ້ອມຄ້ອມ ພີ່ນ້ອງເອີຍເນາະ. ແຕ່ວ່າຍັງຊ່ວງເມົາຫຼືບໍ່ຊ່ວງເມົາ ດຽວໄປຟັງກັນມື້ນີ້. ແຕ່ບ່າວວຽງຊິບໍ່ເອົາຄລິບລາວຂຶ້ນເດີ ພີ່ນ້ອງ ໂທມານີ້ ພີ່ນ້ອງ ບ່າວວຽງບໍ່ເອົາຂຶ້ນ ດຽວມັນຊິລາມາໄປກັນໃຫຍ່ ພີ່ນ້ອງເອີຍເນາະ. ບ່າວວຽງແຄ່ມາແຈ້ງ FC ວ່າລາວໂທມາຂໍເງິນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນຍາມເຊົ້າໆ ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທັງຝັ່ງລາວ ແລ້ວກໍທັງຝັ່ງໄທ ຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມາສະບາຍດີປ້າລຸງກ່ອນນີ້. ໂອ້ ສັກລາຍບໍ່ນີ້? ປາເຕີ ສັກລາຍອັນນີ້. ເຕີ ສະບາຍດີປ້າລຸງກ່ອນ. ພໍ້ກັບບິວຕີ້ແຂ້ວຫ້ຽນອີກແລ້ວ. ຊິໄປໃສມື້ນີ້ຮະ? ຊິໄປໂຮງຮຽນ. ເອົາໝາກຫຍັງມາໃຫ້ພໍ່ມື້ນີ້? ເອົາໝາກແປ້ ໝາກແປ້ ໝາກແປ້ກັບໝາກຫຍັງອີກ? ໝາກແປ້ ໝາກແປ້ສອງໝາກພຸ້ນ. ເກັ່ງປານນັ້ນບໍ່ ໄດ້ໝາກແປ້? ຮະ ເຮັດຫຍັງໄດ້ໝາກແປ້? ຮະ ນັ່ງຈັບດີກ່ອນ ນັ່ງຈັບດີໃຫ້ປ້າລຸງເບິ່ງ ໃຫ້ແມ່ຕູ້ເບິ່ງເດີ ແມ່ຕູ້ຢູ່ໃນໂທລະສັບເດີ ແມ່ຕູ້ເບິ່ງວິວເດີ ແມ່ຕູ້ເບິ່ງວິວຢູ່ເດີ. ອ້າປາກໃຫ້ແມ່ຕູ້ເບິ່ງບໍ່ນະ? ນີ້ນະ ເວົ້າ ຄົນເວົ້າບໍ່ຖ່ອງ ຄົນບໍ່ມີເດືອກໄກ່ ຄົນບໍ່ມີເດືອກໄກ່ ຄົນເວົ້າບໍ່ສັດ ແມ່ນບໍ່? ແມ່ນບໍ່? ໂຕເວົ້າບໍ່ຊັດບໍ່? ເວົ້າໄທຢູ່ ເວົ້າໄທຢູ່ ຮະ? ເວົ້າໄທຢູ່ ໄທຫຍັງ? ສະບາຍດີຄ່ະ ເວົ້າຢູ່ ສະບາຍດີຄ່ະ ບິວຕີ້ນະຄະ ຄ່ະ ເວົ້າໄທບໍ່ເປັນຊ້ຳ. ໄປຮຽນໄທບໍ່ໄດ້ດອກ ໄປຮຽນຢູ່ໄທບໍ່ໄດ້ດອກ. ຢາກໄປ ຢາກໄປ ໄປບໍ່? ໄປບໍ່? ໄປທ່ຽວບໍ່? ຢາກໄປທ່ຽວ ຢາກໄປທ່ຽວກຸງເທບບໍ່? ໄປທ່ຽວ ນະ ໄປບໍ່? ໄປເທບໄປບໍ່? ຢາກໄປຕິລູກ? ມີອາອຸ່ນ ມີອາອຸ່ນອີກ ມີອາອຸ່ນອີກ ເສື້ອນີ້ ມີອາອຸ່ນອີກ. ຊິໄປໂຮງຮຽນ ກິນເຂົ້າໄດ້ໄປໂຮງຮຽນ? ຍັງຢູ່ ຍັງຢູ່. ຍັງບໍ່ໄດ້ກິນເຂົ້າຊ້ຳ. ກິນເຂົ້າກ່ອນ ຈັ່ງໄປ ຈັກໜ້ອຍຢາກກິນເຂົ້າທ້ອງນ້ອຍໆນະ. ໄປຂີ່ລົດຖີບ ພີ້ໆ ຂີ່ມາໃຫ້ປ້າລຸງເບິ່ງພີ້ ລົດຖີບນະ ຂີ່ມາໃຫ້ປ້າລຸງເບິ່ງລົດຖີບ ຂີ່ມາເດ້ພີ່ນ້ອງ. ລົດຖີບເພິ່ນ ທາງແມ່ຕູ້ເພິ່ນ ຕຳແບນແຕກເດີ. ຂີ່ໄປ ເຈັບຄໍພີ່ນ້ອງເອີຍເນາະ ເຈັບຄໍເນາະ. ມັນເຫຼື້ອມແສງແດດມັນສ່ອງເນາະພີ່ນ້ອງ. ຍ້ອນມາທາງນີ້ ມັນເລີຍຢາກມົວໆ. ຍາມເຊົ້າພີ່ນ້ອງເອີຍ ບ່າວວຽງກໍຕື່ນແຕ່ເຊົ້າໃນມື້ນີ້ເນາະ ກະມາອັດຄລິບ ຫຼືວ່າມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ຕາເວັນກຳລັງຂຶ້ນ ມັນສ່ອງມາໃນກະຈົກ ມາອັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ກໍຄືມາເວົ້າໃນເລື່ອງຂອງເອື້ອຍມົດນີ້ແຫຼະພີ່ນ້ອງເອີຍເນາະ ກັບພໍ່ຈ້ອຍນີ້ແຫຼະພີ່ນ້ອງເອີຍ ທີ່ເພິ່ນເກີດເລື່ອງເກີດລາວໃຫ້ FC ດຣາມ່າອີກນີ້ແຫຼະພີ່ນ້ອງເອີຍເນາະ. ບໍ່ຈັກລາຍວ່າ ແລະ ບໍ່ຈັກແນວຊິເວົ້າເນາະ ພີ່ນ້ອງເນາະ. ລາວເມົາພີ່ນ້ອງເອີຍເນາະ ລາວເມົາ. ເມື່ອວານນີ້ຍັງບໍ່ຢາກສ່ວງ ເມື່ອວານ ເບິ່ງຈາກໃນຄລິບທີ່ທາງຫຼາຍໆຄົນຖ່າຍລົງເນາະ ພີ່ນ້ອງເນາະ ຄືເວົ້າຫັ້ນແຫຼະ. ແຕ່ທີນີ້ເນາະ ພີ່ນ້ອງເນາະ ບ່າວວຽງຊິບໍ່ເອົາອັນສຽງລາວຂຶ້ນ ລາວໂທມາເນາະ ລາວໂທມາຢູ່ພີ່ນ້ອງເອີຍ. ໂທມາຢາກໄດ້ເງິນເນາະ ກໍຍັງເວົ້າໃນເລື່ອງເງິນຄືເກົ່າ ຢາກໄດ້ເງິນ ເວົ້າເລື່ອງເງິນຄືເກົ່າພີ່ນ້ອງເອີຍເນາະ. ຢາກໄດ້ເງິນ 1 ລ້ານ ຢາກໄດ້ເງິນ 1 ລ້ານເພື່ອໄປລົງທຶນເນາະ ພີ່ນ້ອງເນາະ. ຢາກລົງທຶນຫຍັງເນາະ ພີ່ນ້ອງເນາະ ຄ້າຂາຍ ໃນເມື່ອໃນຕອນນັ້ນມັນກໍມີຢູ່ 400,000 ເນາະ. ຄຳວ່າລາວຈ່າຍເຢັນຈ່າຍຫຍັງກະພາຍໃນ 400,000 ນັ້ນກະຊື້ຕໍ່ໄປຂາຍຕໍ່ໄດ້ອີກມື້ໃໝ່ເນາະ. ອັນນີ້ໃຈຮ້ອນຮ້າຍກັນ ປັນເງິນກັນຄົນລະ 200,000 ໄດ້ກໍເບິດ ເບິດຄົນລະ 200,000 ໄດ້ກໍມາເອົານຳພໍ່ຈ້ອຍອີກ 60,000 ມື້ວານນີ້ ເບິດ 60,000 ກັບພີ່ນ້ອງເອີຍເນາະ. ຈັກຄວາມຊິວ່ານຳ ແລ້ວກະຢາກໄດ້ເງິນ ໂທມາຫາບ່າວວຽງອີກ ຢາກໄດ້ເງິນພີ່ນ້ອງເອີຍເນາະ. ໂທມາ ແຕ່ວຽງຮັບໄປ ບ່າວວຽງຮັບຢູ່ສາຍ ແຕ່ບ່າວວຽງບໍ່ໄດ້ເອົາຄືນພີ່ນ້ອງເອີຍເນາະ ແຕ່ບ່າວວຽງບໍ່ໄດ້ເອົາຄືນ ກໍເລີຍມາເລົ່າມັນໃຫ້ພໍ່ແມ່ພີ່ນ້ອງ FC ຟັງນີ້ ມັນຊິສົມຄວນໃຫ້ບໍ່ເນາະ ພີ່ນ້ອງເນາະ ຫຼືວ່າແນວໃດ ໃຫ້ໂອກາດບໍ່ ຄືແນວໃດເນາະ ພີ່ນ້ອງເນາະ. ຄຳວ່າ FC ເນາະ ຄອມເມັນກັນເຂົ້າມາພີ່ນ້ອງເອີຍ ຖ້າໃຫ້ໂອກາດນີ້ໃຫ້ FC ກົດ 1 ເນາະ ຖ້າບໍ່ໃຫ້ໂອກາດນີ້ກົດ 2 ພີ່ນ້ອງເອີຍເນາະ. ຖືວ່າມັນຜິດພາດຢ່າງໃຫຍ່ຫຼວງພີ່ນ້ອງ ຈາກທີ່ຄລິບທີ່ເຮົາໄດ້ປ່ອຍລົງໄປເນາະ ພີ່ນ້ອງເນາະ. ຄືຕອນນີ້ນະ ໃນເມື່ອມື້ວານນີ້ນະ ໃນມື້ນີ້ນີ້ ມື້ນີ້ນີ້ ອາດຈະສ່ວງ ຫຼືອາດຈະເມົາ ເຮົາກໍຍັງບໍ່ຮູ້ມື້ນີ້ພີ່ນ້ອງ. ຈະເປົ່າລູກ ກິນເຂົ້າໄປ ກິນເຂົ້າໄປໂຮງຮຽນໄປ ກິນເຂົ້າໄປໂຮງຮຽນເດີ. ມື້ນີ້ອາດຈະເມົາ ຫຼືອາດຈະສ່ວງ ເຮົາກໍຍັງບໍ່ຮູ້ ແຕ່ວ່າໃນເມື່ອເພິ່ນຂໍເງິນ 1 ລ້ານ ວ່າຈະໄປຊື້ເຄື່ອງຊື້ຂອງ ແບບຂໍແລ້ວຢາກຂໍຫຼາຍໂລດຫັ້ນນະພີ່ນ້ອງ. ແລະສົມມຸດເຮົາຊິຊື້ເຄື່ອງຊື້ຂອງ ຂະໜາດເຮົາຊື້ 4-5 ແສນນີ້ ເຮົາຍັງຂາຍບໍ່ເບິດເນາະ. ຂະໜາດເຮົາຊື້ 4-5 ແສນ ເຮົາຍັງຂາຍບໍ່ເບິດ. ຖ້າສົມມຸດວ່າເຮົາເອົາລ້ານໜຶ່ງນີ້ ມັນຊິແຮງບໍ່ເຫຼືອຫຼາຍບໍ່ເນາະ ພີ່ນ້ອງເນາະ? ມັນຊິບໍ່ເຫຼືອຫຼາຍບໍ່ ໃຫ້ພີ່ນ້ອງ FC ໄດ້ຄິດເບິ່ງເນາະ ພີ່ນ້ອງເນາະ. ອັນ 4 ແສນນີ້ທີ່ລາວເອົາໄປນີ້ ຍັງຂາຍຈົນຄ່ຳເດ້ພີ່ນ້ອງ. 4 ແສນທີ່ລາວເອົາໄປນີ້ຍັງຂາຍຈົນຄ່ຳ ກໍເຊີນວ່າ 1 ລ້ານເນາະ ພີ່ນ້ອງເນາະ. ເວົ້າກັບເຮົາແລ້ວມື້ວານນີ້ນະ ເວົ້າກັບເຮົາແລ້ວວ່າ ຖ້າເຮົາບໍ່ໃຫ້ ກໍຊິໄປຂໍເອົານຳເຂົາເຈົ້າກ່ອນ ເອົານຳຄົນຮູ້ຈັກກ່ອນ ເອົານຳເອື້ອຍຮັກເອື້ອຍແພງກ່ອນ ເພິ່ນເວົ້ານະ. ແຕ່ວ່າພໍມາເຮືອນນີ້ກໍໂທມາອີກ ໂທມາຂໍອີກ ພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າເນາະ ພີ່ນ້ອງ ຕອນນີ້ນະ ເວົ້າງ່າຍໆ ຄຳຊິເວົ້າໄປມື້ວານນີ້ກະ ລາວຍັງບໍ່ຮູ້ຈັກ ລາວຍັງບໍ່ຮູ້ຈັກແບບສຳນຶກໃນຄຳເວົ້າເຈົ້າຂອງ ເພາະວ່າລາວຍັງບໍ່ສ່ວງ. ຖ້າວ່າເຮົາເຂົ້າໄປອີກບັດນີ້ເນາະ ພຽງເນາະ ຖ້າວ່າລາວສ່ວງເມົາສ່ວງຫຍັງແລ້ວນະ ເຮົາຈັ່ງຊິຄຸຍກັບລາວ ແລະຊິເອົາຄຳເວົ້າລາວໃຫ້ລາວຟັງເນາະ ວ່າລາວໄດ້ເວົ້າຫຍັງອອກມາແດ່ເນາະ ພຽງເນາະ. ລາວຄິດເຫັນແນວໃດ ລາວເວົ້າແບບນັ້ນ ລ່າຫາລ່າຫາມ ລ່າງົວລ່າຄວາຍໄປແບບຊັ້ນ ມັນ ເຈົ້າຄິດເຫັນແນວໃດ ແລະມັນສົມຄວນຍັງຊິໃຫ້ຜູ້ໃຫຍ່ເພິ່ນຊ່ວຍຕໍ່ບໍ່ ແບບນີ້ນະພີ່ນ້ອງ ມັນສົມຄວນບໍ່ ແບບນີ້ນະເນາະ. ກະເສຍດາຍໂອກາດສຳລັບພໍ່ຈ່ອຍນີ້ ກະເສຍດາຍໂອກາດຢູ່ເນາະ ໂອກາດທີ່ມື້ວານນີ້ມີທ່ານຜູ້ໃຫຍ່ຫຼາຍຄົນ ພີ່ນ້ອງເອີຍເນາະ ມີທ່ານຜູ້ໃຫຍ່ຫຼາຍຄົນແບບວ່າທັກມາ ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ ຄືບ່າວວຽງໄດ້ເວົ້າຫັ້ນແຫຼະ ເມື່ອວານນີ້ກະມີທ່ານຜູ້ໃຫຍ່ຫຼາຍທ່ານແຊັດມາໃຫ້ໂອກາດອັນ ທາງພໍ່ຈ່ອຍຫັ້ນແຫຼະ ວ່າຢາກຈະຊ່ວຍເຫຼືອລາວ ຖ້າວ່າລາວກັບເມືອຢູ່ເຮືອນຊານລູກເຕົ້າລາວກະດີຫັ້ນນະພີ່ນ້ອງເນາະ. ກະລາວກໍວ່າຊິເມືອຢູ່ຫັ້ນແຫຼະພີ່ນ້ອງເອີຍ. ອັນນີ້ເຮົາກະບໍ່ອັນໄດ້ຕິໄດ້ວ່າລາວດອກເນາະ. ລາວກໍວ່າຊິເມືອຢູ່ ເກັບເຄື່ອງເກັບຂອງຂຶ້ນລົດໄດ້ລະ ແຕ່ເຂົ້າສານນະ ທາງເອື້ອຍເພິ່ນບໍ່ໃຫ້. ຖ້າໄປກໍໄປແຕ່ເສື້ອຜ້າຫັ້ນ ເພິ່ນວ່າ. ແຕ່ກໍເລີຍ ບ່າວວຽງກໍເລີຍບອກວ່າ ບໍ່ເອົາຫຍັງວ່າ ໄປໂລດວ່າ. ເວົ້າກັບພໍ່ຈ່ອຍນະ ໄປໂລດ ບໍ່ຕ້ອງເອົາຫຍັງວ່າ. ບາດແລ້ວມາດຶງແຂນພໍ່ຈ່ອຍໄປນັ່ງຄຸຍບາດນີ້ ໄປນັ່ງຄຸຍແລ້ວກໍເຮັດຮັກເຮັດແພງເຮັດຫອມເຮັດຫຍັງບາດນີ້ເນາະພີ່ນ້ອງ. FC ຊິວ່າແນວໃດຊັ້ນເນາະ. ແລ້ວພໍ່ຈ່ອຍເລີຍໄປຄຸຍກັນ ແລ້ວກໍວ່າຈະໃຫ້ໂອກາດ ຕອນແລກນະ ອັນນີ້ຍັງດີເດ້ພີ່ນ້ອງ ຍັງດີແຕ່ວ່າຜູ້ໃຫຍ່ເພິ່ນບໍ່ໄດ້ຜິດບອກຜິດຫວັງນຳເນາະ ວຽງເນາະ. ຕອນແລກຜູ້ໃຫຍ່ເພິ່ນກໍວ່າຊິຊື້ດິນໃຫ້ ວ່າຊິຊື້ດິນ ວ່າຊິໄຖດິນໃຫ້ ແລ້ວກໍວ່າຈະເຮັດຫຼັງຄາຊາເລ້ງໃຫ້ຫັ້ນນະພີ່ນ້ອງ. ວ່າຈະເຮັດຫຼັງຄາຊາເລ້ງໃຫ້ ກໍຫຼາຍຄົນທີ່ຕຽມເງິນຢາກຊ່ວຍ ເວົ້າງ່າຍໆຊະເນາະ. ຫຼາຍຄົນທີ່ຕຽມເງິນຢາກຊ່ວຍ ຍັງດີແຕ່ວ່າລາວອອກລາຍກ່ອນພີ່ນ້ອງເອີຍເນາະ. ຍັງດີແຕ່ລາວອອກລາຍກ່ອນ ບໍ່ຊັ້ນນະ ໂອ້ຍ ຜູ້ໃຫຍ່ຊິຜິດຫວັງນຳພີ່ນ້ອງເອີຍເນາະ. ຄືທີ່ຜ່ານມານະ ທີ່ເພິ່ນຊ່ວຍນະ ເພິ່ນຊ່ວຍທັງອັນພໍ່ຈ່ອຍພີ່ນ້ອງເອີຍເນາະ ຊ່ວຍທັງພໍ່ຈ່ອຍເລີຍ. ແລ້ວກະຂອງເອື້ອຍມຸດນະ ຊິມີແຕ່ເງິນ 2 ລ້ານ ທີ່ມັນເກີດບັນຫາດຣາມາຕອນທີ່ບ່າວຈິດລາວໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ເມື່ອຍນຳອັນທາງອັນເອື້ອຍມຸດກັບພໍ່ຈ່ອຍພີ່ນ້ອງເອີຍເນາະ ເມື່ອຍນຳລາວ. FC ຕອນແລກ FC ຫຼົງເຊື່ອເນາະ ຫຼົງເຊື່ອແລ້ວກໍພາກັນຍ້ອງ ກໍແມ່ນຂອງເພິ່ນເນາະ ເອງເນາະ ພາກັນຍ້ອງ ພາກັນອັນນັ້ນ ແລະມີຜູ້ໜຶ່ງເຂົ້າມາຄອມເມັນແນວທາງທີ່ວ່າບໍ່ດີ ໃຫ້ເບິ່ງໄປ ຄົນແບບນີ້ໃຫ້ເບິ່ງໄປກ່ອນ ແລ້ວກໍຮ້າຍກັນ ລ່າກັນໃນຄອມເມັນເນາະພີ່ນ້ອງ. ຈົນກະທັ່ງມາເຫັນຄລິບມື້ວານນີ້ ຈົນທັງມີແມ່ເພິ່ນຄອມເມັນກັນເຂົ້າມາ ເຮັດຢາກລົງຂັນແຂ່ງກັນພຸ້ນແຫຼະພີ່ນ້ອງເອີຍເນາະ. ບາງຄົນວ່າເລີກ ບາງຄົນວ່າບໍ່ເລີກເນາະ ເອົາເລກບັນຊີມາເລີຍວ່າ ຖ້າວ່າເລີກ ຖ້າວ່າບໍ່ເລີກເນາະ ໃນມື້ວານນີ້ ຖ້າວ່າບໍ່ເລີກນີ້ ກົດ 1 ບໍ່ ຄືກົດ 2 ແລ້ວ ບ່າວວຽງກໍອ່ານຄອມເມັນ ບ່າວວຽງກໍຍັງຫົວເນາະ. ບ່າວວຽງກໍຍັງຫົວຢູ່ພີ່ນ້ອງເອີຍ. ຫຼາຍຄົນ ຫຼາຍຄົນໄປນຸ່ງເຄື່ອງໄປໂຮງຮຽນລູກ ນຸ່ງເຄື່ອງໄປໂຮງຮຽນ. ເອົ້າ ເປັນຜູ້ຍິງຄືຊິບໍ່ຢາກນຸ່ງກະໂປງ ຢາກນຸ່ງສິ້ນໄປໂຮງຮຽນ ບາດນີ້ຊິນຸ່ງສົ້ງນະໄປໂຮງຮຽນນະ. ຢາກນຸ່ງສົ້ງ ມາພີ້ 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 ມາເບິ່ງຫາເບິ່ງ ມາໃຫ້ປ້າລຸງເບິ່ງນີ້ ແມ່ນຄືບໍ່ ເປັນຜູ້ຍິງຊິນຸ່ງສົ້ງໄປໂຮງຮຽນ. ເພິ່ນເຫັນໝູ່ນຸ່ງແບບນັ້ນນະ ນຸ່ງກໍເຂົານຸ່ງເຕະບານ ສົ້ງກິລາ ສົ້ງກິລາເຂົານຸ່ງເຕະບານໄດ໋ນີ້. ຢາກນຸ່ງສົ້ງພີ່ນ້ອງເອີຍ ຜູ້ໃຜຊິຄື ເສື້ອບັດນຸ່ງເສື້ອຂາວ ໄປໂຮງຮຽນນຸ່ງເສື້ອຂາວ ບັດເຈົ້າຂອງວ່າຊິນຸ່ງສົ້ງຕອນເຊົ້າ ຕອນເຊົ້ານັ້ນນຸ່ງສິ້ນ ນຸ່ງກະໂປງ ຕອນແລງຄຳວ່າເຕະບານນະ ຈັ່ງນຸ່ງສົ້ງເດີ ຄຳເຕະບານເດີ ອີ່ຫຼ້າເຕະບານເດ້. ຮະ ຍັງຢູ່. ເອົາ ບາຍບາຍປ້າລຸງກ່ອນ ຊິໄປໂຮງຮຽນນະ. ບາຍບາຍ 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 ໃຫ້ວິວໃຫຍ່ກ່ອນ. ບາຍບາຍປ້າລຸງແມ່ ຊິໄປໂຮງຮຽນນະ. ບາຍບາຍປ້າລຸງກ່ອນ ຊິໄປໂຮງຮຽນ. ບາຍບາຍ ຈຸບໆ ເນາະພີ່ນ້ອງ. ກະບາງຄົນເພິ່ນເບິ່ງເນາະພີ່ນ້ອງ ເພິ່ນເບິ່ງນີ້ເພິ່ນກະອິນໄປ ແລ້ວກະເຮັດໃຫ້ຄົນເຂົ້າມາສົນໃຈ ສົນໃຈຫຼາຍ. ບ່າວວຽງເຈັບຄໍພີ່ນ້ອງເອີຍເນາະ ບ່າວວຽງເຈັບຄໍ ເຮັດໃຫ້ຄົນສົນໃຈຫຼາຍ ແລ້ວກະເຂົ້າມາລ່າແຫຼະ ສ່ວນຫຼາຍນະພີ່ນ້ອງ ເຂົ້າມາລ່າເລີຍ ມາລ່າໂດຍຕົງເລີຍ ໃນເລື່ອງອັນພໍ່ຈ່ອຍກັບຍາຍມຸດນີ້ແຫຼະ ແມ່ມຸດນີ້ແຫຼະ ແມ່ມຸດຊົມຊື່ພີ່ນ້ອງເອີຍເນາະ. ຊົມຊື່ແມ່ມຸດເດີ ແບບອັນ FC ເຄີຍເບິ່ງບໍ່ ໜັງແມ່ມຸດນະພີ່ນ້ອງ ມັນຮ້າຍພີ່ນ້ອງເອີຍ ມັນຮ້າຍເນາະ. ແລ້ວກະ ຖ້າພໍ່ຈ່ອຍຍັງຢູ່ ຕົກຢູ່ໃນສະພາບນີ້ນະ ອີກມື້ໃດມື້ໜຶ່ງກໍຍັງຊິມີເລື່ອງອີກ ມື້ໃດມື້ໜຶ່ງກໍຍັງຊິມີບັນຫາອີກ ຍັງຊິມີບັນຫາແບບວ່າຫຍັງພີ່ນ້ອງ ບັນຫາການຄ້າຂາຍເນາະ ພີ່ນ້ອງເນາະ ມັນດັ່ງບາງເທື່ອບາງທີມັນມີຫຼຸບ ມີພາດ ແລ້ວກໍຊິມາຮ້າຍກັນ ຜິດຖຽງກັນ ກໍເອໆອາໆ ກໍຊິຢາກປະກັນເນາະ ແຕ່ວ່າຖ້າພໍ່ຈ່ອຍລາວເປັນຄົນເດັດຂາດເນາະ ຄືວ່າລາວໃຫ້ໂອກາດເທື່ອໜຶ່ງ ແລ້ວຊິບໍ່ມີເທື່ອສອງ ລາວໃຫ້ໂອກາດເທື່ອໜຶ່ງ ແລ້ວຊິບໍ່ມີເທື່ອສອງ ແລ້ວກະລາວຈະຫອມແກ້ມພໍ່ຢູ່ ໄປໂຮງຮຽນເນາະ ເລື່ອງນີ້ເດ້ ເກັ່ງໆເດີ ຄລິບເດີ ເອົາຄລິບເດີ ນຸ່ງສິ້ນນະ ນຸ່ງກະໂປງນະ ໄປໂຮງຮຽນ ເບິ່ງ ໃຫ້ປ້າລຸງເບິ່ງ ໂອ້ ງາມແທ້ນີ້ ເດີ ເດີ ຟ້ອນໃຫ້ປ້າລຸງເບິ່ງບໍ່ນະ ບາຍບາຍຢູ່ ບາຍບາຍຢູ່ ບາຍບາຍ ບາຍບາຍ ເພາະວ່າການຄ້າຂາຍມັນຕ້ອງມີການຜິດພາດເນາະ ບາງເທື່ອບາງທີອາດຈະອັນນັ້ນ ບາງເທື່ອລາວນະ ອັນກໍບໍ່ວຽງຊິເວົ້າມື້ວານນີ້ນະພີ່ນ້ອງ ບາງເທື່ອລາວນະໂທດໃຫ້ແຕ່ທາງພໍ່ຈ່ອຍຢ່າງດຽວ ວ່າເປັນຄົນທີ່ວ່າບໍ່ຄິດບໍ່ສ້າງ ບໍ່ນູ້ນບໍ່ນີ້ ບັດໄປຊື້ເຄື່ອງເຈົ້າຂອງກໍໄປນຳ ຊື້ເຄື່ອງຊື້ຂອງໄປນຳ ຫາກລາວບໍ່ໄປນຳກັນແຫຼະຂາຍ ເພາະວ່າຂາຍຂອງນີ້ເຮົາຕ້ອງສັງເກດເບິ່ງແຕ່ລະມື້ ແຕ່ລະມື້ວ່າໂຕນີ້ຂາຍດີ ໂຕນີ້ບໍ່ຂາຍດີເນາະ ພີ່ນ້ອງເນາະ ຕ້ອງສັງເກດເບິ່ງ ເຮົາໄປເຮົາຮູ້ ພີ່ນ້ອງເອີຍ ແລ້ວກໍເລີຍພໍ່ຈ່ອຍເລົ່າມາເບິດມື້ວານນີ້ເນາະ ເພິ່ນບໍ່ຢາກໄປ ແຕ່ຢູ່ຫ້ອງວ່າໄປຫາລອງງານ ກະກັບມາແບບເມົາເນາະ ສອງມື້ ພໍ່ຈ່ອຍລາວກໍເລົ່າໃຫ້ຟັງ ມາແລ້ວກໍຮ້າຍລາວໂລດຫັ້ນນະ ເຮົາກໍບໍ່ຈັກຄວາມຊິວ່ານຳເພິ່ນ ພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ເນາະ ພີ່ນ້ອງເນາະ ບ່າວວຽງກະໄດ້ອອກມາແຈ້ງວ່າເພິ່ນຍັງຢາກໄດ້ເງິນຢູ່ ເພິ່ນຍັງຢາກໄດ້ເງິນນຳບ່າວວຽງຢູ່ ພີ່ນ້ອງເອີຍ ແຕ່ບ່າວວຽງຄືຊິບໍ່ໄດ້ໃຫ້ແລ້ວລະເນາະ ເພາະວ່າທາງຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ແລ້ວກະມັນກະຂຶ້ນຢູ່ກັບບຸນວາສະໜາ ຫຼືວ່າໂອກາດລາວ ໃຫ້ລາວຢູ່ຫ້ອງໄປເບິ່ງກ່ອນ ປະມານບໍ່ມີຜູ້ຊ່ວຍເນາະ ຊິປະມານ ບ່າວວຽງຊິພັດໃຫ້ປະມານສີ່ຫ້າມື້ໄປ ປະມານສີ່ຫ້າມື້ ຖ້າບໍ່ມີຜູ້ຊ່ວຍນີ້ ຊຸມລາວຈະແກ້ໄຂໂຕເອງແນວໃດ ຊຸມລາວຈະເຮັດໂຕແນວໃດເນາະ ໃນໄລຍະເວລາປະມານສີ່ຫ້າມື້ ເພາະວ່າຕອນນີ້ນະ ຖ້ານອນກິນເຂົ້າລ້າໆແຕ່ລະມື້ນະ ມັນກະຍັງພໍໄດ້ ເພາະວ່າລາວຈ່າຍຄ່າຫ້ອງໄປແລ້ວເດ້ 2 ເດືອນເນາະ ພີ່ນ້ອງເນາະ ລາວຈ່າຍຄ່າຫ້ອງໄປແລ້ວ 2 ເດືອນ ແລ້ວກະຄືເຂົ້າລາວກໍມີແບບນີ້ນະພີ່ນ້ອງ ພວກພິກ ປາແດກ ແປ້ງນົວ ນຳຮ້ານຂອງຮ້ານຄ້າເນາະ ບາງເທື່ອບາງທີລາວລຶ້ງເຄີຍ ລາວລຶ້ງເຄີຍກັບເຈົ້າຂອງຫ້ອງເຊົ່າແບບນີ້ນະພີ່ນ້ອງ ບາງເທື່ອລາວອາດຈະເຊັນເອົາກໍໄດ້ ມັນນັ້ນເລື່ອງແນວອັນປາແດກແປ້ງນົວ ເປັນເກືອເປັນໝາກພິກຫັ້ນນະພີ່ນ້ອງ ເພາະວ່າລາວເປັນຄົນຢູ່ຖິ່ນນີ້ຢູ່ແລ້ວເນາະ ລາວເປັນຄົນເຄີຍຢູ່ເຊໂນມາກ່ອນ ແລະເຄີຍຫາກິນ ທຳມາຫາກິນຢູ່ແຖວນີ້ ຢູ່ທາງເອີຍໝຸດນີ້. ຕອນແລກເຮົາກໍດີໃຈເນາະ ເພາະວ່າລາວເປັນຄົນດຶງຄົນໃນເຂດນີ້ນະ ຊົງຊິທຳມາຫາກິນງ່າຍ ຄິດວ່າມັນຊິບໍ່ເປັນເລື່ອງເປັນລາວແບບນີ້ຫັ້ນນະພີ່ນ້ອງ ກໍເລີຍມາເລົ່າໃຫ້ FC ຟັງເນາະ ມາເຮັດຄລິບເຮັດຫຍັງໃຫ້ FC ເບິ່ງ ແຕ່ມັນນັ້ນກະເກີດຄວາມອັນນີ້ອອກມາພີ່ນ້ອງເອີຍເນາະ ກະ FC ຫຼືວ່າຜູ້ໃຫຍ່ຫຼາຍໆທ່ານເພິ່ນກໍຜິດຫວັງເນາະ ພີ່ນ້ອງເນາະ ເພິ່ນກໍຜິດຫວັງຢູ່ ຄິດວ່າຈະໃຫ້ລາວນີ້ມາພັດທະນາອັນໂຕອ້າຍຈ່ອຍເນາະ ມາພັດທະນາໂຕພໍ່ຈ່ອຍຂຶ້ນມາ ແລ້ວກະບັດນີ້ແຫຼະແຮງ ລາວບັດໃນຄວາມຄິດຂອງລາວບັດແຮງວ່າຢາກໃຫ້ທາງພໍ່ຈ້ອຍນີ້ຫາລ້ຽງ ຫາເກືອແບບນີ້ນະພີ່ນ້ອງ. ເນາະ ກໍເລີຍບໍ່ຈັກຄວາມຊິວ່າພີ່ນ້ອງເນາະ. ເອົ້າ ມີແຕ່ວ່າເບິ່ງກັນຕໍ່ໄປ ເບິ່ງໄປຍາວໆ ພີ່ນ້ອງເອີຍ. ດຽວມື້ນີ້ມື້ອື່ນມັນຊິເປັນແບບໃດກໍຕ້ອງເບິ່ງໄປຕໍ່ໄປ. ສຳລັບຄລິບນີ້ ບ່າວວຽງກໍຊິລ່ຳລາພໍ່ແມ່ພີ່ນ້ອງໄປເນາະ. ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງ. ນັ່ງເຮັດຄລິບກ່ອນອອກໄປຂ້າງນອກພີ່ນ້ອງເອີຍເນາະ ຕອນເຊົ້າ. ຝາກ FC ກົດໄລກົດແຊເດີພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເນາະ.